ສະບາຍດີທຸກຄົນເນາະ, ມື້ນີ້ຂ້າພະເຈົ້າຈະມາຕອບຄຳຖາມຂອງ FC ທ່ານໜຶ່ງ, ເພິ່ນຖາມມາວ່າ ເປັນຫຍັງລົດວີໂກ້ຈຶ່ງມັກສະບັດທ້າຍ ແລະ ກໍເກີດອຸບັດຕິເຫດຫຼາຍກວ່າລຸ້ນອື່ນໆເນາະ. ຕໍ່ກັບຂໍ້ຄຳຖາມດັ່ງກ່າວນີ້, ຂ້າພະເຈົ້າຈະຍົກເອົາຂໍ້ມູນພື້ນຖານຂອງລົດລຸ້ນນີ້ນີ້ ເພື່ອມາແລກປ່ຽນໃຫ້ທຸກທ່ານເນາະ. ເປັນແນວໃດ ມາຟັງນຳກັນເນາະ. ອັນດັບທຳອິດກໍຄື ລົດວີໂກ້ຕັ້ງແຕ່ລຸ້ນ 2004 ເຖິງ 2014 ແມ່ນຈະບໍ່ມີລະບົບກັນລື່ນເນາະ, ຄືລະບົບພາສາອັງກິດເອີ້ນວ່າ VSC ຫຼືວ່າ Vehicle Stability Control. ໃນກໍລະນີທີ່ລົດເສຍຫຼັກນີ້ ມັນຈະບໍ່ມີລະບົບໂຕນີ້ຊ່ວຍດຶງລົດກັບເນາະ. ມັນຕ່າງຈາກຣີໂວກັບລົດອີຊູຊູ ດີແມັກ ຫຼືວ່າຟອດລຸ້ນໃໝ່ນີ້ ທີ່ວ່າລຸ້ນພວກນີ້ມັນຈະມີລະບົບໂຕນີ້ມາຊ່ວຍ. ປັດໄຈທີສອງກໍຄື ລົດວີໂກ້ນີ້ແມ່ນເປັນຊ່ວງລ່າງແຂງເນາະ, ຖືກອອກແບບມາເພື່ອຮອງຮັບການບັນທຸກໜັກໂດຍສະເພາະ. ທາງຫຼັງນີ້ຈະເປັນແໜບແຂງ, ຖ້າວ່າເຮົາຂັບຂີ່ລົດເປົ່ານີ້ມັນຈະກະເດັງ. ໃນເວລາເຮົາຂັບຂີ່ໂຄ້ງດ້ວຍຄວາມໄວ ມັນຈະເຮັດໃຫ້ເສຍການຊົງຕົວເນາະ. ປັດໄຈທີສາມແມ່ນຕົວລົດຂອງວີໂກ້ນີ້ຈະເບົາກວ່າລຸ້ນອື່ນໆເນາະ, ໂດຍສະເພາະແມ່ນທາງທ້າຍຂອງລົດນີ້. ຖ້າທຽບກັບຟອດ ດີແມັກນີ້ ເວລາຂັບຂີ່ເນາະ ເຮົາຢຽບເບກແຮງ ຫຼືວ່າລ້ຽວໄວນີ້ ມັນຈະເຮັດໃຫ້ສະບັດທ້າຍເນາະ. ນອກຈາກນັ້ນແມ່ນປັດໄຈຂອງຜູ້ຂັບຂີ່ເອງເນາະ, ເອົາໄປໂຫຼດໃຫ້ມັນເຕ້ຍລົງ ຫຼືວ່າຍົກໃຫ້ມັນສູງຂຶ້ນ, ເຊິ່ງມັນມີຜົນຕໍ່ການຈັບເກາະຖະໜົນຂອງລົດນີ້ ເຮັດໃຫ້ມີຄວາມສ່ຽງໃນການສະບັດ ແລ້ວກໍເກີດອຸບັດຕິເຫດຫຼາຍຂຶ້ນ. ສະຫຼຸບງ່າຍໆກໍຄື ລົດວີໂກ້ນີ້ແມ່ນຖືກອອກແບບມາເພື່ອບັນທຸກໜັກໂດຍສະເພາະເນາະ. ຖ້າເຮົາບັນທຸກໜັກ ມັນຈະບໍ່ມີບັນຫາເລື່ອງສະບັດທ້າຍເນາະ.